ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ໄດ້ດຳເນີນໃນຕອນເຊົ້າ ວັນທີ 2 ເມສາ 2026 ທີ່ຫ້ອງປະຊຸມສະພາປະຊາຊົນແຂວງ ດຳເນີນເປັນເວລາ 2 ວັນ ໄດ້ສຳເລັດລົງໂດຍມັກຜົນອັນຈົບງາມ ໃນຕອນແລງຂອງວັນທີ 3 ເມສາ 2026 ພາຍໃຕ້ການເປັນປະທານຂອງທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໃຫ້ກຽດເຂົ້າຮ່ວມກອງປະຊຸມດັ່ງກ່າວ. ມີທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ທັງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ມີບັນດາສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ຕາງໜ້າພະແນກການ, ແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຜ່ານການດຳເນີນກອງປະຊຸມມາເປັນເວລາ 2 ວັນ, ກອງປະຊຸມທີ່ມີຄວາມໝາຍສຳຄັນດັ່ງກ່າວ ໄດ້ດຳເນີນໄປດ້ວຍບັນຍາກາດຟົດຟື້ນແຫ່ງການເສີມຂະຫຍາຍສິດປະຊາທິປະໄຕຂອງສະມາຊິກສະພາປະຊາຊົນແຂວງ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ໃນການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນຕ່າງໆ ທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໄດ້ມີຜົນສຳເລັດຢ່າງຈົບງາມ. ກອງປະຊຸມໄດ້ເປັນເອກະພາບສູງ ຮັບຮອງເອົາບັນຫາສຳຄັນຕ່າງໆຂອງແຂວງ ເປັນຕົ້ນແມ່ນ ຮັບຟັງການລາຍງານຂອງຕາງໜ້າຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບຜົນການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຸດທີ 5. ກອງປະຊຸມໄດ້ດຳເນີນການເລືອກຕັ້ງເອົາຕຳແໜ່ງສຳຄັນຕ່າງໆຂອງອົງການອຳນາດລັດຂັ້ນທ້ອງຖິ່ນຄື ເລືອກຕັ້ງປະທານສະພາປະຊາຊົນແຂວງຊຸດທີ 5, ເລືອກຕັ້ງຮອງປະທານ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງ, ຮັບຮອງເອົາກົງຈັກການຈັດຕັ້ງຂອງສະພາປະຊາຊົນແຂວງ, ແຕ່ງຕັ້ງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ແຕ່ງຕັ້ງປະທານກວດກາລັດແຂວງ ແລະ ຫົວໜ້າຕ້ານການສໍ້ລາດບັງຫຼວງແຂວງ, ແຕ່ງຕັ້ງຮອງປະທານຄະນະກຳມະການ ແລະ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ. ເຊິ່ງການເລືອກຕັ້ງ ແລະ ຮັບຮອງເອົາການແຕ່ງຕັ້ງ ແລະ ບຸກຄະລາກອນດັ່ງກ່າວ ເປັນບາດກ້າວທີ່ສຳຄັນໃນການສືບຕໍ່ບູລະນະລະບົບອຳນາດລັດປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ເຂັ້ມແຂງ ເພື່ອຈັດຕັ້ງປະຕິບັດແຜນວຽກຂອງແຕ່ລະຂະແໜງການໃນ 5 ປີຕໍ່ໜ້າ ຕາມມະຕິກອງປະຊຸມຄັ້ງນີ້, ໂດຍຫັນມາເປັນແຜນງານອັນລະອຽດຂອງແຕ່ລະຂະແໜງການ. ກອງປະຊຸມໄດ້ສະເໜີໃຫ້ອົງການປົກຄອງແຂວງເພີ່ມທະວີການຊີ້ນຳນຳພາພະແນກການທີ່ກ່ຽວຂ້ອງ ເພື່ອສຸມໃສ່ຈັດຕັ້ງປະຕິບັດທິດທາງແຜນການທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030 ດ້ວຍການກຳນົດນະໂຍບາຍ, ມາດຕະການທີ່ແທດເໝາະກັບເງື່ອນໄຂ ແລະ ສະພາບຄວາມເປັນຈິງຂອງແຂວງ, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາລັດແຂວງ. ກອງປະຊຸມສະເໜີໃຫ້ອົງການກວດກາລັດແຂວງຮີບຮ້ອນຜັນຂະຫຍາຍແຜນດັ່ງກ່າວມາເປັນອັນລະອຽດ, ພ້ອມທັງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ສືບຕໍ່ຕິດຕາມ ແລະ ແກ້ໄຂຜົນການກວດສອບ, ຄົ້ນຄວ້າໃນການສ້າງ ແລະ ປັບປຸງນິຕິກຳທີ່ກ່ຽວຂ້ອງ ເພື່ອກຳນົດມາດຕະການແກ້ໄຂບັນຫາຕ່າງໆ, ເພີ່ມທະວີການກວດກາຢ່າງຜິດປົກກະຕິ, ກວດກາແຕ່ຫົວທີ, ກວດກາຕໍ່ເນື່ອງ ແລະ ກວດກາຮອບດ້ານໃຫ້ແຂງແຮງ, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງ. ກອງປະຊຸມຍັງໄດ້ສະເໜີໃຫ້ທັງສອງພາກສ່ວນເອົາໃຈໃສ່ສືບຕໍ່ປັບປຸງກົງຈັກການຈັດຕັ້ງຂອງຕົນໃຫ້ມີຄຸນນະພາບ, ມີຄວາມເຂັ້ມແຂງ, ຕິດພັນກັບການຍົກລະດັບຄວາມຮູ້, ຄວາມສາມາດ, ແນວຄິດ, ຄຸນສົມບັດ, ຈັນຍາບັນ, ຈັນຍາທຳ, ລວມທັງການປັບປຸງລະບອບແບບແຜນວິທີເຮັດວຽກ ເພື່ອຮັບປະກັນການຈັດຕັ້ງປະຕິບັດພາລະບົດບາດຂອງຕົນ ຕາມທີ່ໄດ້ກຳນົດໄວ້ໃນກົດໝາຍໃຫ້ມີປະສິດທິພາບ, ປະສິດທິຜົນສູງຂຶ້ນກວ່າເກົ່າ. ຮັບຮອງເອົາແຜນການ 5 ປີ 2026 ຫາ 2030 ຂອງສະພາປະຊາຊົນແຂວງ, ເຊິ່ງມັນໄດ້ກາຍເປັນບ່ອນອີງອັນສຳຄັນໃຫ້ແກ່ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງ ໃນການເຄື່ອນໄຫວວຽກງານໃນ 5 ປີຕໍ່ໜ້າ, ໃນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າຢ່າງແທ້ຈິງ. ຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳ 5 ປີ 2026 ຫາ 2030. ກອງປະຊຸມຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳ 5 ປີ 2026 ຫາ 2030. ກອງປະຊຸມສະເໜີໃຫ້ອົງການປົກຄອງແຂວງເອົາໃຈໃສ່ຊຸກຍູ້ຄະນະຮັບຜິດຊອບສ້າງຮ່າງນິຕິກຳ, ພະແນກການທີ່ກ່ຽວຂ້ອງໃນການຄົ້ນຄວ້າ, ສ້າງແຜນອັນລະອຽດໃນການສ້າງ ແລະ ປັບປຸງນິຕິກຳໃນຄວາມຮັບຜິດຊອບຂອງຕົນ ເພື່ອເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການອັນຈຳເປັນໃນການພັດທະນາເສດຖະກິດສັງຄົມ ແລະ ຍົກສູງຄຸນນະພາບໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ ດ້ວຍລະບຽບກົດໝາຍໃຫ້ມີປະສິດທິພາບ, ປະສິດທິຜົນ ແລະ ມີຄວາມເຂັ້ມງວດຕາມທີ່ລັດຖະທຳມະນູນ ແລະ ກົດໝາຍກຳນົດໄວ້. ກອງປະຊຸມຍັງໄດ້ຮັບຟັງການລາຍງານອະທິບາຍຊີ້ແຈງຈາກທ່ານປະທານຄະນະກຳມະການປົກຄອງແຂວງ, ອົງການກວດກາລັດແຂວງ, ອົງການໄອຍະການປະຊາຊົນແຂວງ, ສານປະຊາຊົນແຂວງ ແລະ ພາກສ່ວນທີ່ກ່ຽວຂ້ອງ, ເຊິ່ງມັນໄດ້ສະແດງໃຫ້ເຫັນເຖິງຄວາມຮັບຜິດຊອບຂອງອົງການປົກຄອງແຂວງ ໃນການຈັດຕັ້ງປະຕິບັດໜ້າທີ່ທີ່ປະຊາຊົນມອບໝາຍໃຫ້. ກອງປະຊຸມເຊື່ອໝັ້ນວ່າ ດ້ວຍບົດຮຽນ ແລະ ປະສົບການ, ດ້ວຍຄວາມສາມັກຄີເປັນປຶກແຜ່ນ, ການເສີມຂະຫຍາຍຄວາມເປັນເຈົ້າການຂອງປະຊາຊົນທຸກຊັ້ນຄົນ ແລະ ຄວາມຮັບຜິດຊອບສູງຂອງທຸກພາກສ່ວນ, ບົນຈິດໃຈບຸກທະລຸ, ພວກເຮົາຈະສາມາດຈັດຕັ້ງປະຕິບັດບັນດາຄາດໝາຍ, ທິດທາງແຜນການທີ່ໄດ້ຖືກຮັບຮອງເອົາໃນກອງປະຊຸມຄັ້ງນີ້ ມີຜົນສຳເລັດເປັນຢ່າງດີ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ໄດ້ສຳເລັດຕາມແຜນການທີ່ວາງໄວ້. ຜົນສຳເລັດດັ່ງກ່າວ ແມ່ນໝາກຜົນແຫ່ງການເສີມສະຕິປັນຍາຮ່ວມໝູ່, ການຍົກສູງຄວາມຮັບຜິດຊອບ ແລະ ຄວາມເປັນເຈົ້າການຂອງບັນດາສະມາຊິກສະພາປະຊາຊົນແຂວງ ເຂົ້າໃນການຄົ້ນຄວ້າພິຈາລະນາຮັບຮອງເອົາແຕ່ລະເນື້ອໃນທີ່ສຳຄັນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ບົນພື້ນຖານຍຶດໝັ້ນຕໍ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຕາງໜ້າຄະນະປະທານກອງປະຊຸມ, ຂ້າພະເຈົ້າຂໍຮຽກຮ້ອງມາຍັງອົງການປົກຄອງແຂວງ, ອົງການໄອຍະການປະຊາຊົນແຂວງ, ສານປະຊາຊົນແຂວງ, ທຸກຂະແໜງການ ກໍຄືບັນດາທ່ານສະມາຊິກສະພາປະຊາຊົນແຂວງ ຈົ່ງໄດ້ຮີບຮ້ອນຈັດຕັ້ງຜັນຂະຫຍາຍເນື້ອໃນກອງປະຊຸມນີ້ໃຫ້ທົ່ວເຖິງ ແລະ ທັນເວລາ. ຮຽກຮ້ອງມາຍັງທຸກຂະແໜງການ, ປະຊາຊົນລາວບັນດາເຜົ່າ ແລະ ທຸກພາກສ່ວນໃນສັງຄົມ ຈົ່ງມີໃຫ້ຄວາມຮ່ວມມືເປັນເຈົ້າການຈັດຕັ້ງປະຕິບັດ ໃຫ້ເກີດດອກອອກຜົນເປັນຈິງ. ກອງປະຊຸມສະເໜີໃຫ້ອົງການແນວລາວສ້າງຊາດແຂວງ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ແລະ ການຈັດຕັ້ງທາງສັງຄົມ ຈົ່ງເປັນເຈົ້າການໃນການຕິດຕາມກວດກາໃຫ້ການຊ່ວຍເຫຼືອ, ສະໜັບສະໜູນ, ປະຕິບັດໜ້າທີ່ຂອງສະມາຊິກສະພາປະຊາຊົນແຂວງ ຕາມທີ່ກົດໝາຍໄດ້ກຳນົດໄວ້ ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ແກ່ປະຊາຊົນລາວບັນດາເຜົ່າ ຊາວແຂວງບໍລິຄຳໄຊຂອງພວກເຮົາ. ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຄັ້ງນີ້ ແມ່ນການປະກອບສ່ວນຢ່າງຕັ້ງໜ້າຂອງບັນດາອົງການຈັດຕັ້ງພາກລັດ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ພະນັກງານລັດຖະກອນ, ອະດີດການນຳຂອງແຂວງ, ພະນັກງານອາວຸໂສບຳນານ, ຄະນະຮັບຜິດຊອບກະກຽມກອງປະຊຸມ, ນັກຂ່າວ, ກຳລັງປ້ອງກັນຄວາມສະຫງົບ, ເຈົ້າໜ້າທີ່ຈະລາຈອນ, ແພດໝໍ, ການປະກອບສ່ວນຊຸກຍູ້ຂອງພາກທຸລະກິດ ແລະ ປະຊາຊົນບັນດາເຜົ່າ ທີ່ໃຫ້ກຽດຕິດຕາມເຂົ້າຮ່ວມຢ່າງຕັ້ງໜ້າ. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຍ້ອງຍໍສັນລະເສີນ ແລະ ຊົມເຊີຍມາ ນະ ໂອກາດນີ້ຢ່າງສຸດອົກສຸດໃຈ.